ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການພິມເອກະສານດ້ວຍສຽງເນາະ, ໂດຍທີ່ວ່າເຮົາບໍ່ໄດ້ພິມແປ້ນພິມ, ພຽງແຕ່ເຮົາອ່ານ ຫຼືວ່າເຮົາເວົ້າສຽງ ແລ້ວຫາກພິມເອງເນາະ. ກ່ອນອື່ນເນາະ ແມ່ນໃຫ້ເຊື່ອມຕໍ່ອິນເຕີເນັດກ່ອນເນາະ, ອັນນີ້ໃຫ້ເຊື່ອມຕໍ່ອິນເຕີເນັດກ່ອນ. ຕ້ອງເປີດອິນເຕີເນັດເນາະ ແລ້ວກໍເຊື່ອມຕໍ່. ເຊື່ອມໄດ້ແລ້ວ ເຊື່ອມຕໍ່ອິນເຕີເນັດ ແລ້ວເຂົ້າຫາ Google Chrome ຫຼືວ່າຕົວໃດກໍໄດ້ ສຸດແລ້ວແຕ່ຄອມຂອງທ່ານສະດວກ ຫຼືຫຼິ້ນໄດ້ເນາະ ຫຼິ້ນອິນເຕີເນັດໄດ້. ແຕ່ວ່າຂ້າພະເຈົ້າຊິນຳໃຊ້ Google Chrome ຕົວນີ້ເນາະ ເປີດມານີ້. ກ່ອນອື່ນເນາະ ໃນນີ້ໃຫ້ພິມ google.com ເນາະ ຕາມນີ້ເນີ google.com ແບບນີ້. ແລ້ວເຮົາຕ້ອງມີບັນຊີຂອງ Google ເນາະ. ສ່ວນວິທີຕັ້ງບັນຊີ Google ຫຼືວ່າອີເມວ ລະຫັດເນາະ ຂ້າພະເຈົ້າໄດ້ສອນຢູ່ໃນຄລິບກ່ອນຫັ້ນລະອຽດເນາະ. ຜູ້ໃດທີ່ວ່າຍັງບໍ່ເຂົ້າໃຈເທື່ອ ລະໃຫ້ໄປເບິ່ງຄລິບຕົວນັ້ນກ່ອນ ແລ້ວຈຶ່ງຄ່ອຍມາເບິ່ງຄລິບຕົວນີ້ ຈຶ່ງເຂົ້າໃຈເນາະ. ແລ້ວຜູ້ທີ່ວ່າຮູ້ຕັ້ງແລ້ວ ລະມີແຕ່ປະຕິບັດຂັ້ນຕອນທີ່ຂ້າພະເຈົ້າຈະສອນໃນນີ້ຕໍ່ໄປເລີຍ. ອັນນີ້ແມ່ນຢູ່ໃນລະບົບແລ້ວ ຢູ່ລະບົບບັນຊີຂອງ Google ຂອງເຮົາແລ້ວ ຈຶ່ງຂຶ້ນຕົ້ນດ້ວຍຕົວພະຍັນຊະນະ ຊື່ອີເມວຂອງເຮົາເນາະ. ແລ້ວໃນເມື່ອເຮົາເຫັນຕົວພະຍັນຊະນະອັງກິດຂຶ້ນຕົ້ນດ້ວຍຕົວ S ອັນນີ້ອີເມວຂອງຂ້າພະເຈົ້າແມ່ນແສງຈັນເນາະ, ສະນັ້ນກໍເລີຍອອກຕົວ S ເນາະ. ແລ້ວເຮົາເຂົ້າຫາຕົວນີ້ເລີຍເນາະ, ໃນນີ້ຢູ່ໃນລະບົບ ແລ້ວກໍເຂົ້າຫາຕົວນີ້ເລີຍ. ແລ້ວໄປບ່ອນ Drive ເນາະ ບ່ອນນີ້. ແລ້ວເອກະສານເນາະ ລະແມ່ນໃຫ້ເຂົ້າຫາບ່ອນນີ້ ແລ້ວມາເຂົ້າຫາບ່ອນຕົວນີ້ ຕົວນີ້ເປັນ Google ເອກະສານເນາະ, ສະນັ້ນເຂົ້າຫາຕົວນີ້ເລີຍ. ໃນເມື່ອເຮົາເປີດໄດ້ມາເປັນແບບນີ້ເນາະ ແລ້ວແມ່ນໃຫ້ເຮົາຫັ້ນເຂົ້າຫາບ່ອນເຄື່ອງມືເນາະ ເຄື່ອງມື ແລ້ວເລື່ອນເມົາສ໌ລົງມາຫາບ່ອນອັນນີ້ເນາະ ການພິມດ້ວຍສຽງເນາະ ຫຼືວ່າເຮົາກົດຢູ່ແປ້ນພິມ Control Shift ແລ້ວກໍ S ເນາະ ກໍໄດ້. ແຕ່ສ່ວນຫຼາຍຫັ້ນເຂົ້າຫານີ້ເລີຍ. ແລ້ວບາດນີ້ ອັນນີ້ເປັນພາສາເນາະ ອັນນີ້ເປັນພາສາລາວແລ້ວ ຖ້າເຮົາຊິພິມອັງກິດ ເຮົາກໍເລືອກພາສາຢູ່ນີ້ ມັນມີຫຼາກຫຼາຍພາສາ ແຕ່ວ່າໃນນີ້ຂ້າພະເຈົ້າເລືອກລາວແລ້ວ ກໍເລີຍອອກລາວເນາະ. ພາສາລາວຈະຕິກຢູ່ນີ້ ຈະອອກລາວຢູ່ຫັ້ນເນາະ ໄທກໍໄທເນາະ ເຮົາກົດໃສ່ອັງກິດກໍເປັນອັງກິດ. ແລ້ວເຮົາກໍກົດໃສ່ບ່ອນນີ້ເນາະ ເພາະວ່າເຮົາຄລິກເພື່ອເວົ້າເນາະ ຄລິກເພື່ອເວົ້າ ສາທາລະນະລັດ. ນີ້ ເມື່ອກີ້ຂ້າພະເຈົ້າເວົ້າແລ້ວກໍເລີຍອອກ ຕັ້ງໃໝ່ເດີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອັນນີ້ ຖ້າເຮົາເວົ້າບໍ່ຖືກ ອາດມີບາງໂຕຜິດພາດ ແຕ່ເຮົາຄ່ອຍແປງກໍໄດ້ນະ ດີກວ່າເຮົາຈະພິມທຸກໂຕເນາະ. ມັນຈະບໍ່ຖືກຮ້ອຍໃຫ້ເຮົາເນາະ ເພາະວ່າບາງເທື່ອເຮົາເວົ້າຄ່ອຍບໍ ຫຼືວ່າເຮົາເວົ້າບໍ່ແຈ້ງ ມັນກໍເລີຍຈະສະແປວຜິດໃຫ້ເຮົາເນາະ. ແລ້ວຄ່ອຍມາລະຫວ່າງນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ ເຮົາເວົ້າແລ້ວພິມເອງເນາະ. ຕົວຢ່າງຕື່ມ ສະບາຍດີພໍ່ແມ່ພີ່ນ້ອງ ຈະພິມໃຫ້ເຮົາເນາະ ສະບາຍດີພໍ່ແມ່ພີ່ນ້ອງ Enter. ສົມມຸດວ່າເຮົາພິມອັງກິດເນາະ ລອງເບິ່ງ ເຮົາຊິພິມຫຼາຍພິມໜ້ອຍກໍໄດ້ເນາະ ບໍ່ເປັນຫຍັງ. ໜຶ່ງ ເຮົາພິມແບບນີ້ຈະປະຢັດເວລາກວ່າເນາະ. ອັນນີ້ Hello, how are you? ນີ້ ມັນຈະພິມໃຫ້ເຮົາເນາະ ອັງກິດ. ແລ້ວບາດນີ້ຖ້າເປັນອັງກິດເດີ ຖ້າເປັນອັງກິດ ແລ້ວເຈົ້າກໍປ່ຽນຟອນຂອງອັງກິດເນາະ. ສ່ວນຫຼາຍຈະປ່ຽນ ສຸດແລ້ວແຕ່ເຮົາມັກເນາະ. ທຳແນວນັ້ນ ອັນນີ້ເຮົາພິມໄດ້ອັງກິດແນວນີ້ ແລ້ວເຮົາຊິປິ່ນເນາະ ເຮົາກໍປິ່ນຢູ່ນີ້ເລີຍເນາະ. ແລ້ວບາດນີ້ ຖ້າເປັນພາສາລາວເນາະ ພາສາລາວແລ້ວຢູ່ໃນອິນເຕີເນັດນີ້ຈະບໍ່ມີຟອນເພັດສະຫຼາດ LT ເນາະ. ສະນັ້ນ ຖ້າວ່າເຮົາຫັ້ນຢາກປ່ຽນອັນນີ້ເປັນເພັດສະຫຼາດ LT ເນາະ ເຮົາພິມລາຍລະອຽດເປັນຕົວໜັງສືເຮົາບໍ່ງາມ ແລ້ວມີແຕ່ເຮົາເຮັດແບບນີ້ ເຮົາໄປເປີດ Word ນີ້ກ່ອນເນາະ ເປີດ Word Microsoft Word ຂອງເຮົາ ເປີດອັນນີ້ ແລ້ວບາດນີ້ເຮົາພິມໄດ້ຢູ່ Google ຂອງເຮົາ ແລ້ວເຮົາຄ່ອຍ copy ມາ copy ເນາະ Control C ເນາະ ຫຼືວ່າ copy ຕາມທີ່ພວກທ່ານເຄີຍ copy ຫັ້ນ ແລ້ວກໍເອົາມາວາງ ເອົາມາວາງໃສ່ Word ຂອງເຮົາ. ແລ້ວບາດນີ້ເຮົາຄ່ອຍປ່ຽນຟອນເນາະ ທາສີ ແລ້ວຄ່ອຍປ່ຽນຟອນ ປ່ຽນເປັນເພັດສະຫຼາດ LT ເນາະ ຟອນອັນພາສາລາວເຮົາຈະເປັນເພັດສະຫຼາດ LT. ນີ້ ຢາກໄດ້ຂະໜາດເຮົາຄ່ອຍເພີ່ມ ຢາກໄດ້ສີຫຍັງເຮົາຄ່ອຍຕົກແຕ່ງມັນເນາະ. ແລ້ວຖືວ່າເຮົາຈຶ່ງຄ່ອຍເຊບເອກະສານຂອງເຮົານີ້ໄວ້ເນາະ. ແລ້ວຖືວ່າຕົວໜັງສືແຕ່ລະຕົວເນາະ ເຮົາບໍ່ໄດ້ພິມເນາະ ມີແຕ່ເຮົາເວົ້າດ້ວຍສຽງ ແລ້ວກໍພິມເອງ. ແລ້ວວິທີນີ້ຈະເຮັດໃຫ້ເຮົາຫັ້ນປະຢັດເວລາ ແລ້ວກໍສະດວກສະບາຍ ເຮັດໃຫ້ເຮົາຫັ້ນໃຊ້ເວລາໜ້ອຍແຕ່ພິມໄດ້ຫຼາຍເນາະ. ອັນນີ້ແມ່ນກໍລະນີເຮົາພິມຢູ່ບັນຊີ Google ເນາະ ຫຼືວ່າພາສາອັງກິດເພິ່ນວ່າ Google Account ເນາະ. ແລ້ວມື້ນີ້ຂ້າພະເຈົ້າຈະສອນພຽງແຕ່ເທົ່ານີ້ເນາະ. ມື້ໜ້າມີຫຍັງຄ່ອຍສອນໃຫ້ກັນໃໝ່. ແຕ່ຢ່າລືມກົດຕິດຕາມ, ກົດແຊ, ກົດໄລໃຫ້ແດ່ເນາະ. ມື້ໜ້າຂ້າພະເຈົ້າລົງຄລິບຕົວໃໝ່ເນາະ, ພວກທ່ານຈຶ່ງໄດ້ເຫັນຄລິບຕົວຕໍ່ໆໄປ.